ເປັນຈັ່ງໃດ ແຕ່ກ່ອນບໍ່ມີຫ້ອງນ້ຳ ກັບດຽວນີ້ມີຫ້ອງນ້ຳ ສະດວກບໍ່? ສູງໆ ຊັກໂຄກນີ້ ເພາະວ່າເຂດຊົນນະບົດນີ້ຕ້ອງໃຊ້ແບບນີ້. ເຈົ້າເຮືອນກໍເປັນຜູ້ມ້ຽນ ບັດນີ້ມ້ຽນມັດປັດກວາດ. ບໍ່ມີຫຍັງທີ່ອ້າຍມາມື້ນີ້ເນາະ ພໍດີອ້າຍຢາກມາ ພໍດີເປັນອ້າຍຮັກຢູ່ USA ກະແຊັດຫາຢູ່ບໍ່? ເພິ່ນແຊັດຢູ່ບໍ່? ແຊັດ ເຮົາຟັງສຽງບໍ່ໄດ້. ມັນເປັນແນວໃດຄືຟັງບໍ່ໄດ້? ເຂົາຫາອັບເດດ ແຕ່ເຮົາອັບເດດແລ້ວມັນຍັງເປັນຄືເກົ່າ. ໂອ້ ອັບເດດແລ້ວກໍເປັນຄືເກົ່າຢູ່. ຕອນນັ້ນກໍເຂົາໂທກໍຮັບບໍ່ໄດ້ເປັນເດືອນ. ນີ້ລະເປັນເດືອນລະຟັງສຽງບໍ່ໄດ້. ເຈົ້າລົບຖິ້ມໃໝ່ ແລ້ວເຈົ້າໂຫຼດມາໃໝ່. ຂ້ອຍລົບແລ້ວມັນຍັງເປັນຄືເກົ່າ. ໂອ້ ບໍ່ໄດ້. ຂ້ອຍອັບເດດທາງເຟສ ອັບເດດທາງເມັສເຊັນເຈີ ກໍມັນບໍ່ໄດ້ນະ. ມັນຄືເກົ່າອີກ. ໂອ້ ມັນຕ້ອງມີວິທີແກ້ໄຂ ອາລິດ ບໍ່ຍາກ. ແກ້ໄຂເປັນບໍ່? ເປັນ ແຕ່ມັນຕ້ອງໃຊ້ເວລາ. ໃຊ້ເວລາດົນ. ເອົ້າ ມັນກໍຕ້ອງໄດ້ສຶກສາເດ້ ວ່າມັນເປັນຍ້ອນຫຍັງ. ແຕ່ອ້າຍຊິເຂົ້າໄປເບິ່ງໃຫ້ດອກ. ບາງເທື່ອກໍລົບ ແລ້ວເຈົ້າຈື່ຕິລະຫັດແມ່ນຫຍັງ ເຈົ້າຈື່ມັນເນາະ? ລະຫັດຫຍັງ? ລະຫັດເຟສ ລະຫັດຫຍັງເຈົ້າ? ລົບຖິ້ມແລ້ວກໍໂຫຼດມາໃໝ່ເດ້. ຮະ? ຢ້ານຂ້ອຍບໍ່ຈື່. ເອົ້າ ລົບເຟສແລ້ວກໍໂຫຼດມາໃໝ່ເດ້ ບໍ່ໄດ້. ໂຫຼດເຟສມາໃໝ່ແລ້ວກໍເອົາລະຫັດເຂົ້າ. ບໍ່ຈື່ເລີຍເນາະ. ເອົ້າ ຮູ້ແລ້ວ ເຂົາຕັ້ງຢູ່. ເຈົ້າຕັ້ງເອງບໍ່ເຟສ ຫຼືວ່າໃຜຕັ້ງໃຫ້? ເຂົາຕັ້ງຢູ່ບົວລະພາ. ອ້າຍຂ້ອຍຊື່ ບໍ່ແມ່ນ. ຮະ? ຂ້ອຍໃຊ້ເຟສເກົ່ານະ ເຂົາຕັ້ງບົວລະພາ. ໂອ້ ເຂົາຕັ້ງຢູ່ພຸ້ນ. ໂອ້ ຕັ້ງຢູ່ພຸ້ນ ສະແດງວ່າບັນຊີມັນຍັງຕ້ອງຢູ່ ຕ້ອງເປັນຂອງຮ້ານ ຮ້ານເປັນຜູ້ຕັ້ງໃຫ້ ປະມານນີ້ນະ. ໄປຕຳໄປຊັ້ນ ຕະລຶງ ຕະລຶງ ຕະລຶງ. ແມ່ເຈົ້າບໍ່? ຕຳແຈ່ວ. ໃສ່ແມ່ເຈົ້າເຮັດກິນເນາະ ເຮັດກິນ ພໍດີແຂກມາຢາມ. ນີ້ທີ່ຢາກມານີ້ເນາະ ກໍຄື FC ຜູ້ໃຫຍ່ໃຈບຸນນັ້ນແຫຼະ ຕັ້ງແຕ່ອ້າຍເດີນທາງໄປໄທເນາະ ເດີນທາງເຂົ້າໄທ ແລ້ວກະເພິ່ນໃຫ້ມາເຮັດຫ້ອງນ້ຳເນາະ ອ້າຍເລີຍໃຫ້ຈັນທາ ໃຫ້ໝູ່ນັ້ນເປັນຜູ້ເລື່ອຍ ເປັນຜູ້ເຮັດ ແລະ ເຮັດຖ້າ ຫຼັງຈາກນັ້ນແຫຼະ ແລ້ວລະອ້າຍຈຶ່ງຊິມາອັບເດດ. ຄືມື້ນີ້ຖືວ່າຫ້ອງນ້ຳນີ້ສຳເລັດເນາະ. ເຂົາມາເຮັດຈັກມື້ແລ້ວ? ໄດ້ປະມານທິດໜຶ່ງ. ທິດໜຶ່ງເນາະ. ເພື່ອເຂົາໄປຫາໄມ້ຢູ່ປ່າຢູ່ດົງ ມັນໄກເດ້ ມັນບໍ່ແມ່ນນ້ອຍໆ ເພື່ອຊິເອົາລົດ ໃສ່ລົດໄຖແມ່ນຫຍັງມາ ເພື່ອຊິເລື່ອຍໄດ້ເນາະ. ແລ້ວກະເປັນຈັ່ງໃດ ມາກໍໃຊ້ແລ້ວບໍ່? ໃຊ້ແລ້ວ ລຽບຮ້ອຍບໍ່? ນ້ຳໃຊ້ແລ້ວຕິ? ເຂົ້ານ້ຳໃຊ້ແລ້ວ. ເຂົ້ານ້ຳໃຊ້ແລ້ວ. ເຈົ້າບໍ່ໄດ້ນ້ຳໃຊ້ບໍ່? ນ້ຳໃຊ້ຄືກັນເນາະ. ເປັນຈັ່ງໃດ ແຕ່ກ່ອນບໍ່ມີຫ້ອງນ້ຳ ກັບດຽວນີ້ມີຫ້ອງນ້ຳ ສະດວກບໍ່? ດີບໍ່? ມື້ວານນີ້ນະ ຄົນຫຼາຍເຂົາໃຊ້ນະ ເຂົາບໍ່ໄດ້ລ້າງ ເຂົາບໍ່ໄດ້ລ້າງ. ລ້າງໝົດແລ້ວຕິ ບັດນີ້ອະນາໄມຕິ? ຂ້ອຍລ້າງແລ້ວ. ກໍນັ້ນແຫຼະ ຢູ່ຫຼາຍຄົນ ຄັນສົມມຸດ ຄັນບໍ່ມີຫ້ອງນ້ຳນີ້ ຫຍຸ້ງຍາກເລີຍເດ້ນີ້ນະ ຈັກຊິໄປທາງໃດແມ່ນບໍ່? ເຮັດງານລະປຶບນີ້ເນາະ. ຕາມນີ້ ຕາມນີ້ ຕາມນີ້ແມ່ນບໍ່ໄຖເບົານີ້ເນາະ ແມ່ນບໍ່? ບໍ່ໄຖໜັກໄປໃສບັດນີ້ເອົາ? ໄຖໜັກຢູ່ປ່າ ຢູ່ປ່າ. ສ່ຳກັບວ່າເຮັດ ອ້າຍມາເຮັດຫ້ອງນ້ຳໃຫ້ເພື່ອກະກຽມງານເລີຍເນາະ. ເຮັດແລ້ວກໍຖືກງານເລີຍແມ່ນບໍ່? ນັ້ນແຫຼະພີ່ນ້ອງ ຍັງມີຄວາມໂຊກດີເນາະ. ອັນນີ້ມາ ບ່າວຕຸກເດີນທາງມານີ້ ເພື່ອຈະມາອັບເດດການເຮັດຫ້ອງນ້ຳໃຫ້ຜູ້ໃຫຍ່ໃຈບຸນເພິ່ນຢູ່ທາງຕ່າງປະເທດໄດ້ຮູ້ໄດ້ເຫັນນຳເນາະ ວ່າບ່າວຕຸກໄດ້ມາເຮັດແລ້ວ ແຕ່ວ່າມາເຮັດກະບ່າວຕຸກບໍ່ໄດ້ມາເອງ ມີແຕ່ໂທໃຫ້ໝູ່ທາງນີ້ເຮັດເລີຍ ດຳເນີນການເລີຍ. ມີແຕ່ບ່າວຕຸກໄປໄທ ໄປທ່ຽວຢູ່ໄທ ແລ້ວກະ ໂອ້ ຊິເຂົ້າຮອດ 3 ອາທິດພຸ້ນບໍ່ເນາະ ຈຶ່ງໄດ້ກັບມາ ແລ້ວກະມື້ນີ້ເນາະ ຈຶ່ງໄດ້ມາອັບເດດຫ້ອງນ້ຳໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຫ້ອງນ້ຳເປັນບ່ອນປົດທຸກທຸກຢ່າງ ງ່າຍໆຊະ ມັນສະດວກສະບາຍ. ນີ້ພໍຫົວຄັກແທ້ນີ້ ຫົວນາງມິກບໍ່? ຫົວນ້ອງສາວເນາະ. ມີຫ້ອງນ້ຳແລ້ວສະດວກສະບາຍບໍ່? ໂດຍ ສະດວກ. ກາງຄ່ຳກາງຄືນກໍບໍ່ຕ້ອງໄປໄກບັດນີ້ເນາະ ຍ່າງລົງນີ້ເລີຍແມ່ນບໍ່? ເອົາກະຟຸຍແລ້ວເຂົ້າໄປຕັ້ງຢູ່ໃນນັ້ນ. ໂດຍ ມີແລ້ວບໍ່? ມີກະຟຸຍແລ້ວ. ໂອ້ ໄປ ພາໄປເບິ່ງໃນຫ້ອງນ້ຳນັ້ນ ຄັກຢູ່ບໍ່? ຢູ່ທາງໃດຫ້ອງນ້ຳ? ໂອ້ ຂ ຄລິບທີ່ອ້າຍມາຖ່າຍທຳອິດ ຕອນທີ່ວ່າວາງແຜນຊິມາເຮັດຫ້ອງນ້ຳນັ້ນ ໄປໄທແລ້ວມັນລົບໝົດເລີຍ ອາລິດເດ້. ໂອ້ ເພິ່ນເຮັດຫົວຄັນໄດລົງທາງພີ້ເນາະ ຄັກເລີຍ ລົງໝົດສອງທາງເລີຍເນາະ ເຮັດກະກຽມງານນີ້ບໍ່? ໂອ້ ນີ້ຄືຫ້ອງນ້ຳພີ່ນ້ອງເນາະ ມາພີ້ ອາລິດເອີຍ ມາໃກ້ໆພີ້ ມາເບິ່ງດູຫ້ອງນ້ຳໂຕນີ້ ໂອ້ ບັກໃຫຍ່ອັນນີ້ ບໍ່ແມ່ນນ້ອຍໆເດີນີ້ເດີ ຜູ້ ໄມ້ກະແໜ້ນໜາຖາວອນ ບັກງາມໆໜຶ່ງ ອັນນີ້ແມ່ນຫຍັງອັນນີ້? ພໍ່ຈະຕໍ່ອອກບໍ່ນີ້? ແມ່ນບໍ່? ພໍ່ຈະຕໍ່ອອກ ຕໍ່ເຮັດຫຍັງນີ້? ເຮັດຫ້ອງອາບນ້ຳ ໂອ້ ພໍ່ເພິ່ນເຮັດຕໍ່ເຮັດຫ້ອງອາບນ້ຳອັນນີ້ ໂອ້ຍ ສັງກະສີນີ້ກະຫາໂຕ ຫ້ອງອາບນ້ຳກະຫາໂຕອັນນັ້ນມາໃສ່ກະບໍ່ເນາະ ໂອ້ ເຮັດດີເດີ ເຮັດດີເດີ ຊ່າງນີ້ເດີ ຄັກ ນີ້ພີ່ນ້ອງ ອັນນີ້ຄືຫ້ອງອາບນ້ຳຂອງນ້ອງອາລິດ ກະໝົດທຸກຄົນຫັ້ນແຫຼະ ເວົ້າງ່າຍຊະ ຫ້ອງບັກໃຫຍ່ກວ້າງຢູ່ເດ້ ມີກະຟຸຍຕັ້ງຢູ່ໃນນີ້ນີ້ ເຮັດດີເຮັດຄັກຢູ່ພີ່ນ້ອງ ນີ້ ອັນນີ້ເຮັດສູງໆ ສະໂຄກນີ້ ເພາະວ່າເຂດຊົນນະບົດນີ້ຕ້ອງໃຊ້ແບບນີ້ເນາະ ໄດ້ໃສ່ກະຊອງກະຊາມ ບາດນີ້ກະລົມກະບໍ່ຊອດຕິບາດນີ້ ລົມບໍ່ໄດ້ຊອດເຂົ້າມາບໍ່? ບໍ່ ລົມບໍ່ໄດ້ເຂົ້າເນາະ ສະດວກສະບາຍ ບໍ່ໄດ້ມີປ່ອງມີຫຍັງຕິ ໃຫ້ເຂົາສ່ອງເຂົາຫຍັງ ບໍ່ມີເນາະ ແໜ້ນໜາດີເນາະ ເຂົ້າໄປ ຄັກເລີຍບາດນີ້ເນາະ ປະຕູກະເຮັດລຽບຮ້ອຍແລ້ວ ຫຍັງ? ມາເບິ່ງທາງຫຼັງກ່ອນພີ່ນ້ອງ ນີ້ ທໍ່ສົ່ງນີ້ຈະອອກທາງນອກພີ່ນ້ອງເນາະ ເພິ່ນຈະສົ່ງອອກທາງນອກພີ້ເລີຍ ແຕ່ວິດບໍ່ຕຸກວາງແຜນນີ້ເຮັດຢູ່ພີ້ເນາະ ແຕ່ພໍ່ເພິ່ນຢາກໄດ້ຢູ່ນີ້ ຄືຊິແມ່ນເພິ່ນຊິເຮັດສວນ ເຮັດຫຍັງກະບໍ່ຈັກຢູ່ຂ້າງນີ້ເນາະ ແລ້ວແຕ່ເພິ່ນ ເຮັດແລ້ວລະ ປູລຽບຮ້ອຍແລ້ວທາງດ້ານໃນນີ້ ຄົບເຊັດຄົບຊຸດ ອັນນີ້ກະອັດກະໄດ້ນີ້ແຫຼະ ໂອເຄ ນີ້ແຫຼະຫ້ອງນ້ຳ ສ້າງລຽບຮ້ອຍແລ້ວພີ່ນ້ອງເນາະ ຫ້ອງນ້ຳຕິດຫ້ອງຄົວ ເບິ່ງອາລິດ ເບິ່ງ ມາອ້າຍຖ່າຍຮູບກ່ອນດູ ຊິໄວ້ສົ່ງໃຫ້ເພິ່ນເບິ່ງ ເຈົ້າກະຖ່າຍໃຫ້ອ້າຍລາວເບິ່ງຢູ່ບໍ່? ຖ່າຍຢູ່ ຖ່າຍແລ້ວ ລາວເຫັນແລ້ວ ມາ ອ້າຍຖ່າຍໃໝ່ ຖ່າຍກັບລາວເລີຍ ກັບຫ້ອງນ້ຳ ນີ້ ຢືນຢູ່ນັ້ນແຫຼະ ຢູ່ນັ້ນແຫຼະ ຢືນຢູ່ນີ້ລະ ຫຍັບອອກມາອີກ ໃຜຊິໄປດົມຢູ່ໃນນັ້ນ ຫຍັບມາອີກກະໄດ້ ຫຍັບອອກມາອີກ ຫຍັບອອກມາ ເຈົ້າຫຍັບມາຫາອ້າຍພີ້ ຖ່າຍຫ້ອງນ້ຳກະພໍເນາະ ຮະ? ບໍ່ ຖ່າຍຄົນພ້ອມແລ້ວເນາະ ເອົາ ໜຶ່ງ ສອງ ສາມ ໂອເຄ ອີກຮູບໜຶ່ງເດີ ໂອ້ຍ ຄົນງາມເນາະ ຖ່າຍແນວໃດກະງາມນະ ເອົາເດີ ໜຶ່ງ ສອງ ສາມ ຍິ້ມໄດ້ໄໝ? ໂອເຄ ນີ້ ງາມແລ້ວ ງາມແລ້ວ ໂອ້ ມີແຕ່ຢາກແລບລີ້ນຕະຫຼອດເລີຍ ອາລິດນີ້ ໄປ ມາພີ້ບາດນີ້ ອອກມາແລ້ວແລ້ວ ສຳລັບຫ້ອງນ້ຳເນາະ ຫ້ອງນ້ຳອາລິດ ມາພີ້ ອັນນີ້ບ່ອນຄົວກິນບໍ່? ນີ້ບ່ອນອັນນັ້ນ ອັນໃດ? ບ່ອນເຮັດກິນ ໂອ້ ບ່ອນຄົວໝູ ມາຄົວຢູ່ນີ້ແລ້ວເນາະ ສະດວກສະບາຍພີ່ນ້ອງເນາະ ອັນນັ້ນຫ້ອງນ້ຳເກົ່າເພິ່ນ ເພິ່ນເຮັດແບບສະຫຼຸບໃສ່ກັນນັ້ນເລີຍ ໂຕນັ້ນເນາະ ໂຕນີ້ເຮັດໃໝ່ແລ້ວໂຕນີ້ ອັນນີ້ໄມ້ເພິ່ນເຮັດເຫຼືອ ເພິ່ນຈະເຮັດບ່ອນນັ້ນອາບນ້ຳຂອງພໍ່ເພິ່ນ ກະບັກໃຫຍ່ຢູ່ພີ່ນ້ອງ ບັກໃຫຍ່ເຕີບ ກ່ອນນອນ ກ່ອນນອນ ເອົາດອກ ປາໂຕຜູ້ ອັນນີ້ສວນຜັກບໍ່ ອາລິດ? ປາ ງາມອີ່ຫຼີພີ່ນ້ອງເອີຍ ສວນຜັກອາລິດເດ້ນີ້ນະ ໂອ້ ບັກໃຫຍ່ບັກກວ້າງ ຜັກກະມີແຕ່ງາມໆເນາະ ເຈົ້າເຮັດບໍ່ນີ້? ສວນຜັກອາລິດ ເຮັດກັບໃຜ? ກັບແມ່ ກັບແມ່ ກັບໃຜອີກ? ກັບເອື້ອຍ ບໍ່ແມ່ນເອື້ອຍ ອື້ໄປເລີຍ ນ້ອງໃພ້ລະຫວາ ແມ່ນບໍ່? ເຮັດກັບນ້ອງໃພ້ພ້ອມພີ່ນ້ອງເນາະ ນີ້ ປູກຜັກອີ່ຫຍັງແດ່ນີ້ອາລິດ? ຫຼາຍຜັກເນາະ ຜັກກາດ ຜັກຫຍັງ ຫຼາຍຜັກເນາະ ຫົດແລ້ວບໍ່ນີ້? ຫົດແລ້ວ ເຂົາຫົດແລ້ວບໍ່? ໃຜຫົດນີ້? ເອື້ອຍ ໂອ້ ພີ່ນ້ອງ ຫົດລຽບຮ້ອຍເນາະ ເລົ້າເຂົ້າຢູ່ນີ້ເພິ່ນກໍມ້າງເນາະ ຫຼັງຈາກມ້າງເລົ້າເຂົ້າແລ້ວກໍ ມ້າງປ່ຽນເຂົ້າ. ຮະ? ປ່ຽນເຂົ້າ. ຄືວ່າປ່ຽນເຂົ້າ? ເຂົາຢູ່ໃນລາວເຮົາ ເຂົາປ່ຽນເຂົ້າ. ເຂົາປ່ຽນ ປ່ຽນແບບໃດ? ປ່ຽນເອົາເຂົ້າ 20 ສອບ 22. ເອົາເຂົ້າ 22 ສອບ ແລ້ວເຈົ້າປ່ຽນອີ່ຫຍັງແມ່? ປ່ຽນໄດ້ຫຍັງ? ປ່ຽນເລົ້າ ແຕ່ເຂົ້າກໍອັນນັ້ນ. ເອີ ເອົາເລົ້າໃຫ້ເຂົາ ແລ້ວເອົາເຂົ້າ 22 ສອບໃຫ້. ບັດເຂົ້າໃນເລົ້າເຈົ້າເອົາໄປໄວ້ໃສໝົດຊະ? ເຮົາຂາຍ. ຂາຍແລ້ວ. ໂອ້ ໄດ້ເຂົ້າໂລເທົ່າໃດ? ເປົາອັນນັ້ນ. ເປົາເທົ່າໃດ? ເປົາ 150,000. ເປົາ 150,000. ຂາຍ ເຂົາໄປເຮັດຫຍັງ ໄປກິນ? ເຂົ້າເກົ່າ. ໂອ້ ບ້ານອື່ນບໍ່ມາຊື້? ກໍສົງໄສເຂົາຊື້ໄປຕົ້ມເຫຼົ້າຢູ່ພີ່ນ້ອງ. ເປົາ 150,000 150,000 ເນາະ. ໄດ້ຈັກເປົາ? ແມ່ນບໍ່ ເປົາ 150,000? 60. ຫຶ? 60. ທັງໝົດ 60 ສອບ. ເລົ້າເກົ່ານີ້ ພໍ່ເພິ່ນໃຫ້ໄປເລີຍເນາະ ເພາະວ່າເພິ່ນໄດ້ເລົ້າໃໝ່ ເລົ້າໃໝ່ໂຕນີ້ ຖືວ່າບັກໃຫຍ່ເລີຍເລົ້າໂຕນີ້. ເຕັມບໍ່ເຂົ້ານີ້? ບໍ່ເຕັມ. ກາງ ກາງເຄິ່ງເນາະ. ໄປຂຶ້ນເທິງເຮືອນບາດນີ້ ອາລິດຄົນງາມ ສາວງາມບ້ານປ່າ ແຫ່ງບ້ານໃໝ່ວັງເງືອກ ພີ່ນ້ອງເອີຍ. ບໍ່ໄດ້ພັກບໍ່ໄດ້ຜ່ອນເລີຍເນາະ. ໂອ້ ອັນນີ້ພູດຂອງລູກໃພ້ເນາະນີ້ເນາະ. ມັນພູດແບ່ງກັນກິນ. ນັ້ນແຫຼະເວີຍ ຈັ່ງວ່າຂອງເຈົ້າເນາະນີ້ເນາະ. ໂດຍ. ເອົາເມືອແລ້ວບັດນີ້ເນາະ. ອັນນີ້ລູກໃພ້ເພິ່ນ ພີ່ນ້ອງ ສະແດງວ່າໝົດມີເທົ່າໃດກໍປັນກັນຈົນໝົດເນາະ. ປັນກັນກິນຈົນໝົດເລີຍ. ເອົາຈ້າລະ ຈ້າລະ. ໃຜບໍ່ກິນໝູ? ເຈົ້າບໍ່ກິນ? ບໍ່ເປັນກິນ. ນີ້ເປັນກິນນີ້ ຄະລາມນີ້ ຄະລາມເປັນເຮືອນ ເຮືອນກິນໝູ ໃຫ້ມັນກິນ. ໄປນັ່ງ ໄປ ຈ້າໂດຍ. ເບິ່ງແມ່ລາວແຮ່ງຢາກເຂົ້າມາແຫຼະ. ຈ້າລະ ຈ້າລະ ຈ້າ ຈ້ານຳກັນເລີຍ ຈ້າມາຕຸເລີຍ ຈ້າມາຕຸ ຈ້າມາຕຸ ເອີ ແນວນີ້. ໂອ້ ນີ້ພີ່ນ້ອງ ໝູຮີດໝູຄອງເພິ່ນອັນນີ້ເນາະ. ພໍດີເຫຼືອປັນກັນໄດ້ນີ້ເດ້ ປັນໝົດສູ່ຄູ່ສູ່ຄົນເລີຍເນາະ. ນີ້ກຳລັງນັ່ງກິນເຂົ້າຢູ່ເຮືອນ. ກິນໄດ້ໄໝອາລິດ? ຮະ? ມັນອີ່ມຢູ່ໃນທ້ອງ. ອີ່ມຢູ່ໃນທ້ອງແລ້ວ. ກິນກັບບໍ່ເຮົາອີກ. ໂອ້ ກິນກັບມີເຮົາອີກ. ອ້າວ ກິນຢູ່ຕະຫຼອດ. ຄັກເນາະ ໝູໂຕໃຫຍ່ເນາະ. ມີເຂົ້າໃໝ່ບໍ່? ເຂົ້າໃໝ່ ປຸ້ນເຂົ້າເກົ່າ ເຂົ້າສານເຂົ້າຖື. ປຸ້ນເຂົ້າເກົ່າ ປຸ້ນເຂົ້າໃໝ່. ຂ້ອຍລະຕົກໃຈ ຂ້ອຍຄິດວ່າງານດອງອາລິດບໍ່ວະ? ຄືວ່າມາເຫັນໂຕະເຫັນຕັ່ງເຕັມເລີຍ. ໄປຖາມເຂົາວ່າງານດອງອາລິດບໍ່ວະ? ບໍ່ ເຂົາວ່າ. ຄິດວ່າອາລິດ ໂອ້ ເອົາຜົວແລ້ວບໍ່ບອກອ້າຍອີກ ລັກເອົາຫວາ. ມື້ອື່ນມື້ຮືຍັງສາມມື້ນີ້ ສີ່ມື້ນີ້ກະດອງອີກເດີ ເຮືອນນີ້ກະ ດອງໃຜອີກມື້ນີ້? ອ້າວ ກະດອງຫຼານນະ. ບໍ່ ແບ່ງເຮືອນອັນດຽວ ກັບຊ່ຳເດີເຮືອນນະ ມັນເຮືອນຂະໝູຍ ຫຼານລູກນ້ອງຊາຍ. ເຂົາມາເຮັດຢູ່ໃສ? ເຮັດຢູ່ເຮືອນເຂົານັ້ນນະ ເຮືອນເຂົາເຈົ້າຂອງ. ມີດອງອີກເນາະ. ຄົນຢູ່ໃສມາເອົາ? ຄົນຢູ່ໃສມາເອົາ? ບ້ານນາພະນັງ. ເອົາຢູ່ນາພະນັງ. ເອົາເມຍຢູ່ພີ້. ແຕ່ງເມືອບໍ່? ມາລະກິນເຂົ້າ. ເອົາ ຈ້າ ຈ້າ. ໂອ້ ພີ່ນ້ອງ ບ່າວຕຸກກິນແລ້ວກໍໂຍມາຫາລູກໃພ້ເດ້ບັດນີ້ ລູກໃພ້ກໍຍັງບໍ່ທັນໄດ້ກິນ. ນີ້ຄືຮີດຄອງເດີເພິ່ນເດ້ ໃຫ້ແຂກກິນກ່ອນ ກິນກ່ອນ ແລ້ວກະເຈົ້າເຮືອນຈະກິນຕາມຫຼັງ. ລູກໃພ້ຄືຊິບໍ່ໄດ້ນອນເລີຍແຫຼະເນາະ. ເຮັດວຽກ ຄົນເຕັມແລ້ວເນາະນີ້ເນາະ. ເຕັມກໍເຂົານອນເດີ ເຂົາເມືອ ເຂົາແລ້ວເຮັດກິນ ໜຶ້ງເຂົ້າແລ້ວຈະເຂົາເມືອ ຊຸມຜູ້ສາວ. ໂອ້ ຍັງແຕ່ຊຸມເຂົາກິນເຫຼົ້ານັ້ນຍັງ ກິນເຫຼົ້າຢູ່ລຸ່ມນັ້ນແຫຼະເນາະ. ຢູ່ລຸ່ມຢູ່ເທິງເລີຍ ເຕັມໝົດແລ້ວເນາະ ອັນນີ້ເນາະ ບໍ່ມີບ່ອນໄວ້ເລີຍແຫຼະເນາະ. ແຂກຄົນມາເຕັມແລ້ວເດ້ພີ່ນ້ອງ ເປັນໃຜນີ້ກໍຕ້ອງໄດ້ຊ່ວຍວຽກແມ່ຍ່າແຫຼະ. ຄົນໝົດເຮືອນນີ້ກໍໄປໃສບໍ່ໄດ້ເລີຍເນາະ ຈົນແລ້ວພຸ້ນບໍ່? ນະ ໄປໃສອັນ ຈົນສາມມື້ພຸ້ນບໍ່? ບໍ່ ແຕ່ມື້ອື່ນນີ້ກໍໄປໃສບໍ່ໄດ້ບໍ່? ເຮົາຈະໄປຂຸດເມັນເລີຍມື້ອື່ນນີ້. ຫັ້ນ ເວົ້າມື້ອື່ນນີ້ແຫຼະ ຂ້ອຍເວົ້າໄດ້. ໄປໄດ້ ມາເຮັດວຽກຢູ່ ຂີ້ຄ້ານເຮັດບິນ ຍັງບໍ່ທັນແລ້ວວຽກຂ້າງໃນ ໄປມາ ໄປຂຸດເມັນ ໄອ້ຊ່ອຍດອງໝູ່. ມື້ອື່ນນີ້ຕ້ອງໄປຂຸດມັນ. ໄປກົ້ນສວນໃດມື້ອື່ນ? ກົ້ນສວນເດີເຫຼົ້າ ຫາມັນເດີເຫຼົ້າ. ຫາມັນໃນເຫຼົ້າ. ຫາມັນເດີປ່າເຫຼົ້ານະ. ມັນຢູ່ປ່າເຫຼົ້າ. ມັນເຂົາຖິ້ມແລ້ວເຮົາຫາ. ແບບນັ້ນ. ມັນຫົກແລ້ວ ເຂົາບໍ່ຢາກຂຸດແລ້ວເຮົາຫາ. ເຂົາບໍ່ຢາກຂຸດແລ້ວເຮົາຫາ. ກໍຊິໄປຫາມັນມື້ອື່ນເນາະ ຫາກົ້ນມັນກົ້ນຫຍັງ. ລູກໃພ້ນີ້ກໍໄປ. ຈັກນຳເຂົາ ໄປຈະໄປ ເຂົາບໍ່ຢາກໄປ ເຂົາຢູ່ເຮືອນ. ຈະໄປເອົາລູກໃນຢາວະ. ມິກອີ່ມແລ້ວບໍ່ມິກ? ອີ່ມແລ້ວເນາະ. ອີ່ມແລ້ວ. ອີ່ມໄວເນາະ ລຸກປະລະປະປັບອອກໝົດແຕ່ລະຄົນ ຍັງແຕ່ລູກໃພ້ບັດນີ້. ລູກໃພ້ຈ້າ ລູກໃພ້ຈ້າໃຫ້ອີ່ມ ຈ້າໃຫ້ແອມ ແລ້ວວຽກແລ້ວງານແລ້ວມື້ນີ້ ສະດວກສະບາຍແລ້ວບັດນີ້ເນາະ ຫາຍໃຈມອດແລ້ວບັດນີ້ເນາະ. ໂດຍ. ຄັນບໍ່ສັ່ນນີ້ພໍແຮງເດ້ພີ່ນ້ອງເອີຍ. ພີ່ນ້ອງພຸ້ນ ຖືວ່າປັ່ນແລ້ວເລີຍເດ້ບັດນີ້ເນາະ ລຽບຮ້ອຍໝົດແລ້ວ ແຂກຄົນກໍເມືອໝົດບາດນີ້. ເຈົ້າເຮືອນ ເຈົ້າເຮືອນກໍເປັນຜູ້ມ້ຽນບັດນີ້ ມ້ຽນມັດປັດກວາດ. ກິນໝູໂຕບັກໃຫຍ່. ແມ່ນຫຍັງ ນ້ຳຢູ່ໃສນີ້ ຈັກໆຢູ່? ນ້ຳຢູ່ໝໍ້ນັ້ນ ເຮົາຊື້ນ້ຳມັນໝູ. ຊິຕອງເອົານ້ຳມັນໝູບໍ່? ເພື່ອຊິແລ້ວງານໜຶ່ງເນາະແມ່ເນາະ. ເຮັດຫ້ອງນ້ຳກໍພໍດີເໝາະເຈາະເລີຍເນາະ ເຮັດໃຫ້ກໍໄດ້ໃຊ້ເລີຍເນາະ. ເປັນກະປອກກະວາງລະ ຕະກູເຈາະກະບານເລີຍເນາະເຮີ້ຍ. ເຊຍ ເຈາະກະບານຍັງຍ້ອຍ ບາດມັນ ອີຫຍັງ ຍ້ອຍເຈົ້າໄນ ເຮັດຫຍັງ ມັນຍ້ອຍເຈົ້າໄນ ມັນກູດເຮົາເຊີນີ້ນ້ຳມັນນະ ມີກູດນະ. ໂອ້ ມັນກໍບໍ່ຄັກເອີຍ ວ່າໃສ່ໂຕເຫຼັກຊະ. ມີບໍ່ໂຕເຫຼັກນີ້? ນີ້ໆໆໆ ໃສ່ກັນ ລາຍມັນໂຄກ. ໂອ້ຍ ເຈາະໄດ້ນາຍອະ. ໄດ້ອີຫຍັງ? ມັນເຢັນເຈີ ຕັກເຈີໂດຍກະຕິກເນາະ. ໂອ້ຍ ຍັງພໍແຮງ ເພື່ອມັນຊິອັນນັ້ນນະ ໃຫ້ມັນຫ່ຽວໝົດພຸ້ນ. ມັນບໍ່ແມ່ນວ່າຊິໄດ້ດຽວນີ້ໂລດໄດ້ນັ້ນໃດ. ມ້ຽນ ແປ້ງນອກແປ້ງນົວ ມ້ຽນມັດປັດກວາດພີ່ນ້ອງເນາະ. ແລ້ວວຽກແລ້ວງານແລ້ວກໍໄດ້. ນີ້ເດ້ຊະ ໄປໃຫ້ໃຜໂຕນີ້? ໄປກິນ. ຮະ? ເອົາໄວ້ ເອົາໄວ້ກິນເນາະ. ໂອ້ ຕົ້ມຄັກແທ້ນີ້ ຕົ້ມເປື່ອຍໆ ແຊບໆ ຕົ້ມເຂົ້າປຽກກໍແຊບໂຕນີ້ ເຮັດເຂົ້າປຽກເຂົ້າ. ບໍ່ມັກ. ໂອ້ ບໍ່ມັກກິນ. ມັກເຂົ້າປຽກຫຍັງ? ເຂົ້າປຽກເສັ້ນ. ແມ່ນ. ເຂົ້າປຽກເສັ້ນນະມັກເນາະ ມັກກິນເພິ່ນວ່າ. ເຂົ້າປຽກນີ້ບໍ່ມັກປານໃດ ອາລິດວ່າ. ມັນເປັນຕາໄກ່ເລີຍ. ໄປ ມ້ຽນແລ້ວກໍແລ້ວ ອາລິດເອີຍ. ເພິ່ນຊິລ້າງ ເພິ່ນຊິຫຍັງອີກເນາະ. ພອຍເອີຍ ປັດກວາດນີ້. ແລ້ວລະບໍ່ກົ້ນມັນ? ບໍ່ຍັງ ກຳລັງເລີ່ມເນາະ. ໂອ້ ສອງສາມມື້ແລ້ວກ່ອນ ບໍ່. ເອົາແລ້ວບໍ່? ກິນແລ້ວໄດ໋ ເອົາແລ້ວໄດ໋. ອີ່ມແລ້ວ ມາກໍພໍດີເລີຍ. ພໍດີຈັງຫວະເລີຍ. ຄັກເນາະ ບັດນີ້ເນາະ ມີເຮັດຄັນໄດລົງທາງພີ້ອີກ. ໂອ້ ເຮັດຮີດແລ້ວຕ້ອງໄດ້ເຮັດບໍ່? ເຮັດຫຼາຍບ່ອນເພິ່ນ. ກໍສະບາຍເອີຍ ນີ້ຂຶ້ນໄປທາງນີ້ກໍລົງຫ້ອງນ້ຳ. ລາວໃຫ້ກຸນກະທຽມບັກໃຫຍ່ ບັກໃຫຍ່. ກິນບໍ່ມີຈືດດອກ ອັນນີ້ໄຫໜຶ່ງກໍພໍແຮງແລ້ວ ໝົດຄືນນັ້ນ ແມ່ນບໍ່? ເນາະ ຄົບແລ້ວເນາະ. ອີຫຍັງອັນນີ້? ລູກມັນ ລູກໝູ. ໂອ້ ແບບໂຕອັນເຄີຍມາຊ່ວຍນະບໍ່? ເອີ ເອີ ຫ້າໂຕ ຫ້າໂຕເນາະ ປັນດຽວ ຫ້າໂຕໝູລະປັນກັນເນາະ. ເອີ ພີ່ນ້ອງ ແລ້ວ ແລ້ວວຽກແລ້ວງານລະເອົາເມືອບັດນີ້ເນາະ. ເອີ ປັນກັນແຈກຢາຍພີ່ນ້ອງເອີຍ ບັນດາເຂີຍ ແລ້ວກໍເມືອແລ້ວບັດນີ້ ເຮືອນໃຜເຮືອນມັນ. ພີ່ນ້ອງ ຕ້ອງແບບນີ້ໄດ໋ ຮີດຄອງເຂົາເຈົ້າເນາະ ບ່ອນປະບ່ອນຖິ້ມກັນບໍ່ໄດ້. ໄອ້ນ້ອງປ້ອງປາຍ ຕ້ອງໄດ້ໃຫ້ທຸກຄົນ. ອັນນີ້ມາເອົາລາວໄຫ ມາເອົາໄຫມື້ນີ້ເນາະ ແລ້ວລະມາເອົາໄຫເມືອແລ້ວມື້ນີ້. ອັນນີ້ກໍຄືໄຫທີ່ເຂົາເຈົ້າມາຊ່ວຍ ມາຊ່ວຍໃນງານ. ລາວເຮັດກໍເຮົາກໍມີປະລາວ. ນັ້ນເລີຍ ອັນນີ້ບໍ່ປະກັນເນາະ. ເອີ ບໍ່ປະກັນ ພີ່ນ້ອງ ຫຼັງຈາກແມ່ເພິ່ນເຮັດຮີດເຮັດຄອງລຽບຮ້ອຍແລ້ວເດ້ ມື້ນີ້ ອາລິດເພິ່ນກໍ ນີ້ແຫຼະ ໂຕໃດມັນເຫຼືອ ພີ່ນ້ອງເອີຍ ຈາກຍາດຕິພີ່ນ້ອງເພິ່ນກະ ແມ່ເພິ່ນເອົາມາຕົ້ມເນາະ ກໍຊິວ່າແລ້ວກໍມາຕົ້ມມາຂົ້ວໃຫ້ມັນໄດ້ນ້ຳມັນ ເພື່ອຊິເອົາໄວ້ທອດໄວ້ຫຍັງກໍໄດ້ເນາະ. ມີໝູໂຕໃຫຍ່ ເຫຼືອເທົ່ານີ້ແຫຼະເນາະ ປັນໝູເນາະ. ໂດຍ. ປັນໝູກໍຊິເຫຼືອປະມານສ່ຳນີ້ພີ່ນ້ອງ. ບັດໂຕມັນກອບລຽບຮ້ອຍແລ້ວນີ້ ນ້ຳມັນມັນນີ້ເອົາໄວ້ໄດ້ດີເດີ ແຕ່ວ່າໂຕໝູກອບນີ້ເຮົາກະຕຳໝາກຫຸ່ງກິນແຊບເດ້. ອັນນີ້ມັນກອບ. ເອີ ແຊບເດ້ນະ ກິນກັບ ເຂົາເອີ້ນວ່າຄຽບໝູ ແຄບໝູ ແຄບໝູ ກິນກັບຕຳໝາກຫຸ່ງແຊບແທ້ໆ ແຕ່ວ່າໃຫ້ມັນກອບໆກ່ອນເດ້ ມັນກິນເປັນເດ້. ມັນລະ ໂອ້ ນີ້ມາອີກລະ. ເອົາແຮງເດ້. ເອົາໝໍ້ແກງນີ້ ເອົາໄປຊິເລີ ຕັກຄືເຂົາລະ. ໂອ້ ເອົາໄປແຈກຢາຍໄອ້ນ້ອງ ໃຫ້ເຂົາກິນໃຫ້ໝົດເນາະ. ຢາກຮ້ອນໜ້ອຍໜຶ່ງເນາະ. ເອົາ ຈັກໜ້ອຍຈະເຂົ້າມາຄົນກໍໄດ້. ອັນນີ້ແບ່ງໄປໃຫ້ໃຜນີ້? ໝູນ້ຳມັນມັນກໍເລີຍ ເຕີມຕິ ກວ່າຫາດັງບຶດແລ້ວນີ້ ດັງແຕ່ບຶດແລ້ວ. ໂອ້ ອັນນີ້ຈະໄປແບ່ງໄປໃຫ້ໝູ່ບໍ່? ເອີ. ຍາດຕິພີ່ນ້ອງ ໄປໃຫ້ເຂົາເຈົ້າເນາະ. ເປັນແລ້ວເນາະ ເປັນເຈີໄນກະໄນເຈົ້າ ໝໍເນົາກະຢັນແຊງອັນນະ. ໂອ້ ແລ້ວຈືນອະດະຕັງຕູ ບໍ່ ໄນຈືນອະຕັງຕູໄປເດ້ ໄປໃຫ້ຍາດຕິພີ່ນ້ອງ ຢູ່ໃນໝູ່ບ້ານນີ້ແຫຼະ. ເຈີໃຫ້ໄປ ແລ້ວວຽກແລ້ວງານແລ້ວກະເອົາໄປປັນເຂົາເຈົ້າກິນບາດນີ້ ບໍ່ຊັ້ນກິນບໍ່ໝົດ. ບໍ່ໝົດດອກ ມັນຫຼາຍເນາະ. ຕັກໄວ້ບາດນີ້ເນາະ. ບັດອັນນັ້ນມາເດ້ຊະ ເດີ ໄດ້ຖິ້ມ. ກໍມັນແຫ້ງໝົດ ອັນນັ້ນນະ ແຄບໝູນະ ໃຫ້ມັນແຫ້ງເລີຍບໍ່? ແຫ້ງແລ້ວກໍກິນບາດນີ້ເນາະ. ກິນ ໄດ້ເທົ່ານັ້ນມັນແຫ້ງ. ໂອ້ ໝູອັນໂຕອັນນັ້ນແຫ້ງຄັກໄດ໋ນະ ໄດ໋ ຕຳບັກຫຸ່ງນະແຫ້ງແຊບ. ກິນກັບຕຳບັກຫຸ່ງນັ້ນ ແຕ່ວ່າໃຫ້ມັນແຫ້ງຄັກໆເດ້. ກຽມໝູຄັກໆເລີຍເດ້. ໃຫ້ເຮັດຂະໜົມ. ໂອ້ ນ້ຳມັນໝູນີ້ໄດ໋. ເຮັດຂະໜົມກິນ. ໄດ້ມັນໄດ້ມາເລີຍ ບໍ່? ໂອ້ ຍັງບໍ່ທັນ ໄດ້ເປົ່າອະ ໄດ້ທີ່ບ່າ. ເອົາມາໂຊະ ມາເອົາໃຫ້ ລາໃຫ້ແມ່ໂຕເຕ້ເດ້. ເທົ່າໃດ? ລາໃຫ້ໂຕເຕ້. ຫຼັງຈາກແລ້ວຊ່ວຍງານແລ້ວກໍມາເອົາໄຮ່ແລ້ວບັດນີ້. ນາຍຫັງເນຍເລຊິດາ ຊັນ ໄອ້ ທີ່ຫັງເລມຣວຍ. ອ້າວ ເອົາເມືອບັດນີ້ ຈັດມາໃຫ້ຈັດເອົາໂກນນະ. ອ້າວ ເພິ່ນຍັງເບິ່ງຢູ່ວ່າແມ່ນບໍ່ ຫຼືວ່າບໍ່ແມ່ນ. ເຫັນແຕ່ແມ່ນນະ ເປາະຫັງເນຍຫຼາຍແຕ່ເນຍ ເຫັນແຕ່ແມ່ນ ເນຍຫຼາຍກໍໂພນໂກນ. ເດີເຈາະກະເຊົາ ເນາະ ກະດັງ ມາເອດຂ້າງນະ ເອດຂ້າງກໍມັນຊະ ລົງຍັດຊຸດນາຍລົງໄປແຊ່. ອ້າວ ລົງໄຮ່ແລ້ວບັດນີ້ ເນາະ ກະດັງ ນາຍຫັງລະຄືຈຸລະເຈາະ. ໄຮ່ບັດນີ້ຍັງມີຢູ່ເດ້ພີ່ນ້ອງ ທາງນີ້ເດ້ ຊົນເຜົ່າແຕ່ເພິ່ນນີ້ຍັງຮັກສາໄວ້ໄດ້ດີເດ້. ບໍ່ເລີຍ ອັນຫັງອັນເຈົ້າມະ ຍັດເຕັມ ໂຕນີ້ຍັງບໍ່ໄດ້ແກະ ໂຕນີ້ກໍຍັງບໍ່ໄດ້ແກະ ໂຕນີ້ເນາະ. ໂອ້ ໃຊ່ບັກເຊີດອັດເຈີອອນ. ບໍ່ແມ່ນໂຕນີ້ບໍ່? ບໍ່ແມ່ນ ບໍ່ແມ່ນເນາະ. ເຂົາລົງແລ້ວຊັ້ນເນາະ ເຂົາລົງເອົາເມືອແລ້ວ. ລົງກະອີດໂລດນະ ລົງກະອີດ ແຕ່ມັນຄຸມໄມ້ນະ. ເອົາເມືອເລີຍ ຄູນກໍມັນຊັກ. ແລ້ວງານແລ້ວມາເອົາໄຮ່ເປົ່າເມືອບັດນີ້ເນາະ ກຽມເມືອຍັດໃໝ່ອີກ. ໂຊກໝານມື້ໃດຍັດອີກ. ພຸ້ນ ໄຮ່ແທ້ ໄຮ່ແທ້ໄຮ່ວ່າເດ້ພີ່ນ້ອງ ໄຮ່ນີ້ເດ້ ບໍ່ແມ່ນໄຮ່ທຳມະດາພີ່ນ້ອງ ໄຮ່ແທ້ໄຮ່ວ່າ ແຕ່ວ່າຍັງເຫຼືອຢູ່ ຍັງເຫຼືອຢູ່ສອງໄຮ່ ກໍຄືໄຮ່ນ້ອຍກັບໄຮ່ໃຫຍ່ໂຕນີ້ ນີ້ ໂຕນີ້ ນີ້ເນາະ ມັນມີຫີນມີຄອງ ຖືວ່າເລົ່າໄຮ່ນີ້ເປັນປະເພນີຂອງເຜົ່າບຣູ ທີ່ເພິ່ນຮັກສາເນາະ ບໍ່ປະບໍ່ຖິ້ມ ເວລາມີຫີນມີຄອງນີ້ ເຂົາເຈົ້າຈະເອົາເລົ່າໄຮ່ນີ້ມາຊ່ວຍກັນ ບໍ່ວ່າຈະເປັນງານລະປືບ ງານຜູກແຂນ ສຳຄັນສຸດກໍງານດອງກັບງານລະປືບເນາະ ບ່ອນປະບ່ອນຖິ້ມບໍ່ໄດ້ເລີຍ ແມ່ນບໍ່ອາລິດ? ໂດຍ. ຄັນງານດອງກັບງານລະປືບແລ້ວແມ່ນຕ້ອງໄດ້ມີເຫຼົ້າໄຮ່ນີ້ເນາະ ມີເຫຼົ້າຂາວນຳບໍ່? ມີ. ເຫຼົ້າຂາວກໍມີເນາະ ເປັນໄດ້ຄືຕະຫຼອດເລີຍ. ຮະ? ຄົນທ້ອງບໍ່? ຄົນຮາກບໍ່? ເຈັບກະເພາະບໍ່? ຮະ? ເພິ່ນເຈັບກະເພາະພີ່ນ້ອງເນາະ ໂອ້ໂຫ ໄດ້ບັກຫຼາຍໆໜຶ່ງນ້ຳມັນ ອັນນີ້ມີໝາກຫຸ່ງ ຕຳກັບໝາກຫຸ່ງ ແລ້ວເອົາຂະໜໍ່ໂຮຍ ໂຮຍອັນນະ ແຊບເນາະ ແຊບເອີຍ ເອົາຂະໜໍ່ໂຮຍແລ້ວກໍເອີ້ນກໍກິນ ແຊບໆໂລດ. ໂອ້ ຢາກກິນຫອຍເນາະ ມີຢູ່ບໍ່ແຖວນີ້ຫອຍກະລໍ? ຫອຍຫຍັງ? ຫອຍແດງ ຫອຍຈູບມີບໍ່? ມີ ໄປຫາມັນລະ. ທາງໃດ? ທາງໃດ? ທາງນ້ຳພຸ້ນນະ. ແຖວໃດ? ແຖວນ້ຳ. ໄປບໍ່ມື້ອື່ນ? ໄປມິກ ໄປບໍ່? ເຮົາບໍ່ລົງນ້ຳ. ອ້າວ ເຈົ້າບໍ່ລົງນ້ຳ ເຮັດໃດຊິບໍ່ໄດ້ກິນບັດນີ້ຫອຍເອົາ. ເຮົາບໍ່ໄດ້ເຄີຍຫາຫອຍໃນນ້ຳ. ເຈົ້າຊິຢູ່ເທິງບົກບໍ່? ອ້າຍກັບມິກຊິລົງຫາ. ຮະ? ເອົາແນວນັ້ນບໍ່? ມາຮອດກໍພໍດີຄ່ຳພີ່ນ້ອງເນາະ ນ້ອງເພິ່ນກໍເມື່ອຍແຮງ ເມື່ອຍຈາກວຽກຈາກງານນີ້ແຫຼະ ນີ້ຍັງບໍ່ທັນແລ້ວເນາະ. ເສຍດາຍຢ່າງໜຶ່ງມາບໍ່ທັນເຫັນອາລິດເພິ່ນເຮັດວຽກເຮັດງານ ຫຼືວ່າງານປະເພນີຂອງເພິ່ນ ບໍ່ທັນແຮງຄັກເລີຍລະ. ເມື່ອຄືນນີ້ກໍຊ້ຳບໍ່ໄດ້ນອນໝົດຄືນເພິ່ນວ່າ. ໂອເຄ ດຽວໃຫ້ອາລິດພັກຜ່ອນ ດຽວມື້ອື່ນເຊົ້າອ້າຍຊິມາໃໝ່. ຄັນມາຄືຊິມາບໍ່ທັນດອກ ໜຶ້ງເຂົ້າຕອນ 6 ໂມງ ດຽວມາປະມານ 7-8 ໂມງພຸ້ນແຫຼະ 8 ໂມງພຸ້ນແຫຼະ ຈັ່ງຊິມາເດີມື້ອື່ນເດີ. ດຽວຊິຊື້ເຂົ້າປຸ້ນມາຕຳ ແຖວນີ້ຄືຊິມີແຕ່ເຂົ້າປຸ້ນແຖວນີ້ເນາະ ອັນອື່ນຄືຊິບໍ່ມີດອກ ອັນອື່ນ ແມ່ນບໍ່? ໝາກຫຸ່ງມີຕິ ແຖວນີ້ໝາກຫຸ່ງມີບໍ່? ໝາກຫຸ່ງ ໝາກຫຸ່ງ ໝາກຫຸ່ງ. ໝາກຫຸ່ງ ກິນຕຳໝາກຫຸ່ງ. ຄິດຢາກຢູ່ ມີຕຳເດ້ ບໍ່ແມ່ນ. ໂອເຄ ເອົາ ມື້ອື່ນອ້າຍຊິມາຢາມໃໝ່ ມື້ນີ້ຂໍເດີນທາງກັບກ່ອນ ໃຫ້ອາລິດເພິ່ນພັກຜ່ອນມື້ນີ້ເນາະ ເພາະວ່າເພິ່ນກະເມື່ອຍນຳວຽກນຳງານເພິ່ນຫຼາຍເນາະ. ເມືອກ່ອນເດີມິກເດີ ອາລິດເດີ ກັບກ່ອນ. ບາດນີ້ເຮົາຊິໄດ້ເດີນທາງກັບກ່ອນພີ່ນ້ອງເນາະ ກັບກ່ອນເດີພໍ່ເດີ. ມື້ອື່ນຈັ່ງຊິມາໃໝ່ ມື້ອື່ນເຊົ້າ ມື້ນີ້ຂໍເດີນທາງກັບກ່ອນ ເພາະວ່າອາລິດເມື່ອຍແຮງມື້ນີ້ເນາະ.